ຮະ? ມາເອົາບັກນັດນີ້. ບັກນັດ. ປູກຫຼາຍ. ທາງນີ້ກໍເຂົ້າກົກມະມ່ວງນີ້ມາພີ້ແຫຼະ. ກົກມ່ວງມາຝັ່ງນີ້ເນາະ. ໂດຍ. ເຮືອນຫຼັງນີ້. ໂດຍ. ທາງນີ້ກໍຮອດອັນນັ້ນ ຮອດແຄມຕົວນັ້ນແຫຼະ. ເປັນເອື້ອຍກັບນ້ອງກັນແທ້ໆ. ໂດຍ. ເອື້ອຍນັ້ນກໍເປັນແມ່ຮ້າງຄືກັນ ທາງນ້ອງກໍເປັນແມ່ຮ້າງ ພີ່ນ້ອງ. ຮ້າງທັງສອງ. ລົດນ້ອງລ້ຽງບໍ່ນີ້ນະ? ອໍ ໂທ້ ພີ່ນ້ອງເອີຍ ໄປເລີຍຕາເນາະ ຕາແຕກ ພີ່ນ້ອງ ວ່າແລ້ວລົ້ມແຮງ. ໂທ້ ພີ່ນ້ອງເອີຍເນາະ ຟ້າຝົນຕົກລົງມາ ບໍ່ຢາກຊິຄິດສະພາບເລີຍເນາະ ຄັນວ່າຊ່ວງນ້ຳຫຼາຍໆນີ້ ມັນຊິບໍ່ແມ່ນຄືສະນ້ຳບໍ່ນ້ອງ ຢູ່ນີ້ນີ້? ແມ່ນ ສະ ປ້າເນາະ ເບິ່ງ ໂອ້ຍ ພີ່ນ້ອງເອີຍ ຈັກຊິແມ່ນຫຍັງແມ່ນຢາແຫຼະນີ້ເນາະ. ເອົາ ມື້ນີ້ເຮົາມາຢ້ຽມມາຢາມທາງແມ່ລູກນ້ອຍອີກຄືເກົ່າມື້ນີ້ ພີ່ນ້ອງເນາະ ແຕ່ວ່າໃນຮອບທີສອງ ແຕ່ວ່າເປີດຄລິບມານີ້ກະພົບເຈີທາງນ້ອງໃຈດີເນາະ ບ້ານໃກ້ເຮືອນຄຽງ. ໂອ້ ລະວັງເດ້ນີ້ ພະເຕີ ໂອ້ ໄມ້ອັນນີ້ຄືບໍ່ຕັດອອກແດ່ນີ້ ມັນຊິບໍ່ລົ້ມໃສ່ບໍ່ນີ້? ຖືກຕາ ຖືກຕານະ ພໍແຮງເດ້ນີ້ເນາະ ເຈັບເດ້ນີ້. ໂອ້ ໂທ້ເນາະ ເອົາ ຢູ່ດີມີແຮງເນາະ ສະບາຍດີ ມາຢ້ຽມມາຢາມນຳກັນອີກຮອບໜຶ່ງເດີພີ່ນ້ອງເນາະ. ສະບາຍດີພີ່ນ້ອງນຳກັນ ທາງນ້ອງ ລືມແລ້ວ ຊື່ຫຍັງເກາະ? ເພັນ. ນ້ອງເພັນ ສາວນ້ຳເພັນ ແມ່ລ້ຽງດ່ຽວ ພີ່ນ້ອງເອີຍເນາະ. ອັນຊິເວົ້າກະ ຫາວໂພດອີ່ດອກນີ້ເນາະ. ຫາວຂີ້ຄ້ານເນາະ. ຄັນຂີ້ຄ້ານຄືພໍ່ໃຫຍ່ອັນອອກອັນທາງເຟສບຸກນັ້ນ ຢູທູບ ມັນຄັກຢູ່ດອກພີ່ນ້ອງເອີຍເນາະ. ຂີ້ຄ້ານບໍ່ຢາກເຮັດຫຍັງຈົນໄດ້ລັບໄດ້ດີ. ຊິມາອັນ ມາສົ່ງລາວນີ້ບໍ່ກີ້ນີ້ນະ? ໂດຍ. ໂອ້ ໂດຍ ໂດຍ. ເປັນຈັ່ງໃດວຽກງານໃນເຮືອນເຂົາເຈົ້າເມືອເບິດລະບໍ່? ຜູ້ກໍເມືອ ຜູ້ກໍຍັງບໍ່ເມືອ. ຜູ້ໄປຜູ້ເມືອ ຜູ້ມາຜູ້ໄປເນາະ. ໂດຍ. ຄືເຫັນພາຍຕິບເຂົ້ານຳຊະນີ້ລະ. ມາແຕ່ສົ່ງເຂົ້າໃຫ້ປ້າລາວ. ມາແຕ່ສົ່ງເຂົ້າໃຫ້ປ້າ. ໂດຍ ໂດຍ ຢາກກິນນົມບໍ່ຈັກບໍ່? ມື້ເຊົ້ານີ້ລາວກໍໄປຂຶ້ນເຮືອນນຳໄດ໋ນີ້ພີ່ນ້ອງ. ນີ້ແລ້ວເນາະ. ອັນ ບໍ່ໄດ້ມີໃຜເຂົ້າມາຢ້ຽມຢາມບໍ່ນ້ອງມື້ນີ້? ເຂົ້າ. ມີໃຜແດ່? ບ່າວຄຸນ ບ່າວລີໂອ ກັບຈັນ. ອໍ ສາມໜຸ່ມເນາະ. ໂດຍ ອໍ ໂດຍ ໂດຍ ອັນບ່າວບຸນ ບ່າວບຸນສາລະວັນເນາະ ແລ້ວກໍທາງບ່າວອາຈານລາວເຮົາ ທາງບ່າວຈັນພີ່ນ້ອງເອີຍ. ເປັນຈັ່ງໃດ ອັນນ່າ ຟ້າຝົນຕົກມື້ວານນີ້ ປຽກຢູ່ບໍ່ ໝ່ອງເຈົ້າຢູ່? ເນາະ ໂພດດີໆເດ້ອັນນີ້. ປ້າ ຍຸງບໍ່ນະ ໃຈດີ ລະວັງເດີ ຍຸງລາຍເດ້ນີ້. ໂຕໃຫຍ່ຊ່ຳໃດນີ້ພີ່ນ້ອງ ຍຸງລາຍ. ເຈົ້າອັນຂີ່ລົດໃຜມານະ? ລົດພໍ່ກັບລ້ຽງ. ຮະ? ລົດພໍ່ກັບລ້ຽງ. ລົດຂອງອັນນ້ອງລ້ຽງຫັ້ນບໍ່? ອັນລົດຄັນນີ້ບໍ່ ທີ່ວ່າອັນນ້ອງສຸຂີຂີ່ລົ້ມນະ? ໂດຍ. ໂອ້ ອ້າຍກໍຍັງບໍ່ທັນໄດ້ເຫັນຢູ່ ຄືວ່າລົ້ມແບບໃດເນາະ. ດຽວໄປເບິ່ງຈັກໜ້ອຍກ່ອນຊະເນາະ. ດຽວມາເດີ ຄົນນ້ອຍເດີ. ໂອ້ ລະວັງເດ້ນີ້. ໂອ້ ພາກັນຢ້ຽມໄດ້ລູກ ພາກັນໄປຫຼິ້ນໝ່ອງໃໝ່ກ່ອນນະ ນາວ່າເຮັດວຽກກ່ອນ. ອໍ ໃສອັນນະ ລົດນ້ອງລ້ຽງບໍ່ນີ້ນະ? ອໍ ໂທ້ ພີ່ນ້ອງເອີຍ ໄປເລີຍຕາເນາະ ຕາແຕກພີ່ນ້ອງ ວ່າແລ້ວລົ້ມແຮງເນາະ. ແຕ່ວ່າແຜລາວກໍຍັງໄປຫຼາຍເຕີບເລີຍ. ອັນນ່າ ໝ່ອງໃສ່ ຊ່ອງໃສ່ແວ່ນກໍຈົນຫັກໄປເລື້ອຍໆເນາະ ແບບວ່າມັນລົ້ມຖາຍໄປເລີຍນະເນາະ. ໃຊ່ ມັນມີໝ່ອງ ຈັກໝ່ອງແດ່ໜັກກວ່າໝູ່. ບໍ່ມີແຕ່ບໍ່ມີນະ. ອັນນີ້ບໍ່? ໂອ້ ໂຕນີ້ຫາເຫຼັກມາສົບນີ້ກໍໄດ້ ດຶງງັດມານີ້ ເພາະວ່າຕານີ້ຕິເນາະ ຕາແຕກຕ້ອງລັດເຮັດໃໝ່ເດ້ນີ້. ຕາຍັງຮຸ່ງຢູ່ບໍ່ລະ? ໃສ ມັນຕ້ອງສະຕາດກ່ອນລະວ່າບໍ່? ຮຸ່ງບໍ່? ຮຸ່ງປານໃດ. ໂອ້ ຕານີ້ຕາ LED ນີ້. ຕອນລະບາລົມຕາມັນກໍມີຕອນນັ້ນ. ສອງໂຄມເດ້ ໂຄມລະຕົກບ່ອນຕາລາວ ເລີຍບໍ່ເຫັນ. ໂອ້ຍເນາະ ໜັກເຕີບຊະເນາະ ເຫັນແຕ່ທາງພີ່ນ້ອງປ້າລຸງເພິ່ນວ່າ ໂອ້ຍ ລົດນີ້ໜັກຫຼາຍເຕີບວ່າຊັ້ນ ກະເຮັດແນວໃດພີ່ນ້ອງເອີຍ. ຄັນຊິເວົ້າກັບນ້ອງສຸຂີ ເພິ່ນຢືມຂີ່ໄປຊື້ແນວຢູ່ແນວກິນບໍ່? ໂດຍ ວ່າຊິໄປໂຮງງານ ເພາະລົດນີ້ ແລ້ວບອກລຽງວ່າເອົາໄວ້ຢູ່ໂຮງງານເລີຍ ເພາະວ່າເອົາໄວ້ຢູ່ເຮືອນກໍບໍ່ມີບ່ອນເອົາໄວ້ເລີຍ ຢ້ານຄົນລັກເອົາໄວ້ຢູ່ໂຮງງານ. ກໍເລີຍເອົາໄປໄວ້ຢູ່ໂຮງງານ. ໂດຍ. ກໍເລີຍພຸ້ນນະ ກໍເລີຍອັນນ່າ ນ້ອງເພິ່ນກໍຂີ່ເນາະ ແຕ່ວ່າເກີດອຸບັດຕິເຫດນັ້ນແຫຼະພີ່ນ້ອງ ບວກກັບຕາບໍ່ຮຸ່ງຫຍັງສັກຢ່າງຫັ້ນແຫຼະ ອັນຊິເວົ້າກະ ເອົ້າ ເຈົ້າຊິເມືອພຸ້ນບໍ່ບາດນີ້ນະ? ໂດຍ ໂດຍ ເອົາຊະເນາະ ມີແຕ່ວ່າທາງເບິ່ງເນາະ ຄັນນັ້ນນະ ບ່າວຊິໄປເບິ່ງນຳອີກຢູ່ຈັກໜ້ອຍເດີ. ໂດຍ. ໄປເນາະ ຄ່ອຍມາຄ່ອຍໄປ. ອໍ ອັນໂກບນີ້ກໍຈົນບ້ຽວຂ້າງໜ້າເນາະ ເບຣກມັນກໍຍັງຢູ່ຢູ່ບໍ່? ຢູ່ຢູ່ເນາະ. ແຕ່ຖ່າຍເລກມັນຍາກ. ອໍ ເຂົ້າເກຍຍາກບໍ່? ໂດຍ. ເອີ ມັນບ້ຽວເດ້ເນາະ. ເອົາໄປ ລອງເບິ່ງ. ເອົາ ໂອ້ຍ ບໍ່ຕ່ຳເດ້ເນາະ. ໂອ້ຍເນາະ ເອົາ ເບິ່ງເດີ ຂີ້ຕົມຊັບ. ຕາມນັ້ນແຫຼະບັດນີ້ເນາະ ມາສົ່ງພີ່ນ້ອງເອີຍ ເອົາ ມາເຮົາຕິດຕາມມາພູດຄຸຍນຳກັນອີກທາງສາວລຳເພັນແມ່ລ້ຽງດ່ຽວບັດນີ້ເນາະ. ເນາະ ຕຽງສາດປູລາວກໍເນາະ ໂພດແລ້ວນີ້. ໂທ້ ເອົາ ເປັນຈັ່ງໃດມື້ນີ້ ປ້ອນເຂົ້າແລ້ວບໍ່ນ້ອງ? ກຳລັງຊິປ້ອນ. ເອົາ ກຳລັງຊິປ້ອນເຂົ້າ. ໂອ້ ໂດຍ ໂດຍ ເອົາເນາະ ດຽວຈັກໜ່ອຍມັນຄ່ຳມືດມາ ດຽວມັນຊິຍາກພີ່ນ້ອງເອີຍ. ໂອ້ ດີແທ້ປ້ານີ້ເນາະ ທາງຫຍ້າ. ດີ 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 ດີເນາະ. ບ່ອນ ຄັນວ່ານີ້ນີ້ຍຸງຫຼາຍໄດ໋ຢູ່ນີ້ນະ. ໂດຍ. ຄັນວ່າເຮົາຖາງອອກນະດີແລ້ວ. ໂດຍ. ຄັນວ່າເປັນໄປໄດ້ນີ້ ຕັດອອກໄປເບິດເລີຍແຖວນີ້ນີ້ ໃຫ້ມັນແປນນີ້. ໂດຍ. ບາງນັດກໍມີເນາະ. ມີ. ຊ້ຳຊິກິນ. ໄດ້ເທິງຫົວນອນແລ້ວ ໝ່ອງແຖວນັ້ນ ໝ່ອງເຈົ້ານອນຫັ້ນລະ. ເຈົ້າກໍນອນຢູ່ນີ້ລະວ່າບໍ່? ໂດຍ. ເອີ ອັນບໍ່ຊຽງ ອັນ ຂໍອະນຸຍາດ ອັນນີ້ໄມ້ກ່ອນ. ທາງນ້ອງກຳລັງປ້ອນເຂົ້າລູກລາວຢູ່ເນາະ. ເອີ ຫຍ້າເຄືອໝາກນັດ. ຮະ? ມາຫຍ້າໝາກນັດນີ້ນະ. ໝາກນັດ. ປູກຫຼາຍ. ໂອ້ ນີ້ນັ້ນ ຖາງກອງໄວ້ແລ້ວຈູດບາດນີ້. ດຽວມື້ລະໃຫ້ເຂົາຕັດໃຫ້. ເອີ ຄັນວ່າມີເຄື່ອງຕັດຫຍ້າຍັງຄັກເດີນ້ອງເດີ. ໂດຍ. ໃຫ້ເຂົາເຈົ້າຕັດໂລດ ໃຫ້ມັນແປນໝ່ອງຊຸມເຈົ້າຢູ່ນີ້ ມັນກໍຊິໂລ່ງ ມັນກໍຍຸງມັນຈັ່ງຊິບໍ່ມີ. ໂດຍ. ຈັກໜ້ອຍບັດຫົກມານອນຢູ່ ບາງເທື່ອມີງູເດ້ ກຳລັງນອນຢູ່ໂດດ ກຳລັງຕຸ້ມຜ້າຢູ່ນະ ແມ່ນຫຍັງນີ້ຂ້າງໆນີ້ ພໍແຮງອີກແລ້ວ. ມັນເປັນນີ້ພື້ນຕ່ຳຄັບ. ໂດຍ. ເອີ ສຽງຫຍັງ? ຟ້າຮ້ອງລະບາດນີ້ ຟ້າຮ້ອງຫຼັງຕຶ້ງລະ. ອັນນ່າ ເຈົ້າກະເຮັດອາຊີບຫຍັງແດ່ຕອນນີ້ນະ? ໂດຍ ວ່າອັນນັ້ນ ເຮັດໄຮ່ເຮັດສວນນີ້ແຫຼະ. ເຮັດໄຮ່ເຮັດສວນ. ໂດຍ. ອໍ ບໍ່ໄດ້ໄປເຮັດວຽກນຳໝູ່ດອກ ເພາະວ່າຍ່າງລູກໄປບໍ່ໄດ້ຫັ້ນນະ. ເອີ ແຕ່ວ່າເສຍຫຍ້າມັນຫຍ້າຫຍັງກະແລ້ວເບິດລະບໍ່ນ້ອງ? ແລ້ວ. ໂດຍ ຍັງຢູ່. ຍັງບໍ່ທັນແລ້ວຢູ່ເນາະ. ໂດຍ. ຍັງບໍ່ທັນແລ້ວ. ໂອ້ ລູກສາມໄດ໋ພີ່ນ້ອງເອີຍ ລາວນີ້ ລູກສາມອາຍຸ 25 ປີເນາະ. ໂດຍ. ແຕ່ວ່າລູກນີ້ກະ ລູກຄົນແລກນີ້ຈັກປີເກາະ? ລູກຄົນແລກ 8 ປີ. 8 ປີ. ໂອ້ ໃຫຍ່ແລ້ວນີ້ເນາະ. ໂດຍ. ອັນຜູ້ຊາຍບໍ່? ໂດຍ ຜູ້ຊາຍ. ແລະຄົນທີສອງເດ້ຫະ? ຄົນທີສອງ 6 ປີ. ຄົນທີສອງນັ້ນ 6 ປີ ຜູ້ຍິງເນາະ. ໂດຍ. ໂດຍ ໂດຍ ບັດນີ້ອັນສຸດທ້າຍເດ້ຊະນ້ອງ? 3. 3 ປີ. ໂດຍ. ຜູ້ຍິງບໍ່ຜູ້ນີ້ກະ? ຜູ້ຍິງ. ໂອ້ ຍິງສອງຊາຍໜຶ່ງເນາະ. ໂດຍ. ຖືວ່າຄົບຢູ່ນຳກັນ 10 ປີເນາະ ເຈົ້າເວົ້າມື້ນະ. ໂດຍ. ແລ້ວກະໄດ້ລູກນຳກັນສາມຄົນ ກະໄດ້ເລີກລາພາຈາກກັນຍ້ອນການຢູ່ການກິນນີ້ແຫຼະເນາະ. ໂດຍ. ເວົ້າກະ ບໍ່ມີໝາກສຸກບໍ່ເນາະ? ໝາກນັດ. ໂດຍ ບໍ່ມີເລີຍ. ມີແຕ່ອັນໝາກດິບເນາະ. ໂດຍ. ເອົາ ທາງໃຫ້ມັນຍຸບແດ່ ໃຫ້ມັນຫຍ້າຕາຍແລ້ວກໍຈັ່ງອັນນີ້. ໂອ້ ເຈົ້າກໍຍັງນອນຢູ່ນີ້ຄືເກົ່າຢູ່ບໍ່? ໂດຍ. ຢູ່ນີ້ບໍ່? ໂດຍ. ເອີ ນອນເປັນໝູ່ນ້ອງແລ້ວເນາະ. ໂດຍ. ຢ້ານນ້ອງຢ້ານຢູ່ຄົນດຽວຫັ້ນ ຢູ່ນອນຄົນດຽວແລ້ວນອນນຳນ້ອງ. ບໍ່ ອັນໜຶ່ງມາບັດນອນແບບມັນໃກ້ຮິມທາງຢາງແດ່ເນາະ. ໂດຍ. ທາງຖະໜົນໃຫຍ່ແດ່ພີ່ນ້ອງ ກໍຢ້ານຢູ່ເດ້ແບບນີ້. ເອີ ມານອນເຮືອນຫຼັງໃຫຍ່ກໍຄົນກໍຢູ່ຫຼາຍຄົນແດ່ເນາະ. ໂດຍ. ຮອດ 10 ປາຍຄົນ. 10 ປາຍຄົນພຸ້ນພີ່ນ້ອງເອີຍ. ໂອ້ໂທ້ ນີ້ເນາະ ບ່ອນນອນກໍບໍ່ມີ. ໝາກນັດບໍ່ ຄືໝາກນີອັນນີ້ນະ? ໝາກແໜ ບໍ່ແມ່ນໝາກນັດດອກ. ຮະ? ໝາກແໜ. ໝາກແໜອັນນ້ອຍໆ ຫວານໆ ນັ້ນບໍ່? ແມ່ນ. ໂອ້ ຄັກເດ້ນີ້ ຫວານຄັກເດ້. ຄັນໝາກນັດນັ້ນບໍ່ປານໃດ ມັນສົ້ມ. ໂດຍ. ອັນນີ້ໝາກແໜ ໝາກນັດ. ອັນນີ້ໝາກນີ ອັນນີ້ເນາະ. ແມ່ນ. ອັນນ່າ ຢູ່ບ້ານເຈົ້ານີ້ເພິ່ນກໍໃຊ້ອາບນ້ຳອັນນີ້ບໍ່? ນ້ຳປະປາບໍ່ ຄືນ້ຳພູ? ຜູ້ບາງຄົນໃຊ້ ຜູ້ບາງຄົນບໍ່ໄດ້ໃຊ້. ຜູ້ບໍ່ມີເງິນເສຍຄ່ານ້ຳ ເລີຍໃຊ້ເງິນລວມ ໃຊ້ນ້ຳລວມນີ້ແຫຼະ. ແຕ່ວ່າເຈົ້ານີ້ກໍອາບນ້ຳລວມຢູ່ນີ້ບໍ່? ໂດຍ. ໂອ້ ອາບນ້ຳລວມນີ້ກໍຄືເປັນນ້ຳບາດານບໍ່ເນາະ? ບໍ່ ນ້ຳເຮົາດຶງມາແຕ່ພູ ນ້ຳລິນ. ນ້ຳດຶງມາແຕ່ພູ. ໂດຍ. ອໍ ແຕ່ວ່າທາງຄອບຄົວນີ້ກໍມີແຕ່ໃຊ້ນ້ຳພູນີ້ຄືກັນບໍ່? ໂດຍ. ບໍ່ໄດ້ມີນ້ຳປະປາເນາະ? ບໍ່ມີ. ໂອ້ ອັນໃຊ້ອັນຫ້ອງນ້ຳຫ້ອງໃນຢູ່ໃສຊະເນາະ? ບໍ່ມີ. ເອົ້າ ເລີນເຈົ້າເບິດເລີຍບໍ່ແຖວນີ້ນະ? ໂດຍ. ອໍ ກວ້າງເຕີບແລ້ວ ແຖວນີ້ກໍແມ່ນເບິດເລີຍບໍ່? ແມ່ນ. ຄາກົກກ້ວຍນີ້ແຫຼະ. ຄາກົກກ້ວຍຍິງໄປໝ່ອງພຸ້ນບໍ່? ແມ່ນແຫຼະ ຄາ ອ້ອມ ນັ້ນແຫຼະ ອ້ອມໄປພຸ້ນເນາະ. ໂດຍ. ໂອ້ ເລີນງາມເດ້ນີ້ ປັບປຸງໄຖໃນນີ້. ໂອ້ ພີ່ນ້ອງເອີຍ ປູກເຮືອນໃສ່ດັງໂມເດີນແນ່ນີ້ ໂທ້ ຄັກປານຫຍັງແຫຼະ. ເອົາ ຖືວ່າຫ້ອງນ້ຳນີ້ບໍ່ມີນີ້ ເຂົ້າປ່າບໍ່? ໂດຍ. ຢູ່ໃສປ່າຄືບໍ່ເຫັນ? ໄປທາງຝັ່ງນັ້ນແຫຼະ. ຝັ່ງຕົງຂ້າມ. ໂດຍ. ປາດໂທ້ ເນາະ ຢູ່ສ່ວນຫຼາຍນີ້ກະເລື່ອງຫ້ອງນ້ຳຫ້ອງໃນເນາະ ຈະບໍ່ຄ່ອຍມີ. ໂດຍ. ເຈົ້າກໍມີແຕ່ເຂົ້າປ່າເຂົ້າດອນພີ່ນ້ອງ ຕາມທີ່ເຮົາອັນນີ້ ຕາມເປັນໄປໄດ້ຢາກໄດ້ຢູ່ ແຕ່ບໍ່ມີເງິນ. ເອີ ຫ້ອງນ້ຳເນາະ. ໂດຍ. ແຊ່ນັ້ນ ເດີນຮອດແຊ່ນະ ພາໄປເຊີງຍ່າງເລາະເບິ່ງແດ່. ຍ່າງເບິ່ງລະຈັ່ງມາເບິ່ງນ້ອງເຈົ້າ ອັນນີ້ລະກ່ອນເຂົ້າ. ອັນນ່າ ພໍ່ກັບແມ່ເຈົ້າກໍຢູ່ເຮືອນບໍ່? ບໍ່. ລາວໄປໄຮ່ບໍ່? ໂດຍ ໄປເສຍຫຍ້າມັນຕົ້ນ. ອັນນີ້ກໍຮອດ ອັນນີ້ຄາ ຫົວມານີ້ບໍ່? ໂດຍ ຄາກົກໝາກ ອັນນີ້ນີ້ ກົກໝາກມຸກນີ້ມາພີ້ເລີຍ. ອັນນ່າ ກົກໝາກຫົວຫັ້ນເນາະ. ໂດຍ. ໂຄ້ງໄປພີ້ບໍ່ບັດນີ້? ນີ້ເດ້ພີ່ນ້ອງ ທາງນີ້ກໍຄາກົກໝາກມ່ວງນີ້ມາພີ້ເລີຍ. ກົກມ່ວງມາຝັ່ງນີ້ເນາະ. ໂດຍ. ເຮືອນຫຼັງນີ້. ໂດຍ. ທາງນີ້ກໍຮອດ ອັນນັ້ນແຫຼະ ຮອດແຄມຕົວນັ້ນແຫຼະ. ຢູ່ນີ້ໝາກນັດບໍ່ ຄືໝາກຫຍັງໃສ່ໃຫຍ່ແທ້? ໝາກແໜ່. ອັນນີ້ກໍໝາກແໜ່ຄືກັນ. ໂດຍ. ໂອ້ ຫວານເດ້ນີ້ເນາະ. ເທົ່າກັບອັນດິນນີ້ມາຮອດຄອງນີ້ເນາະ. ບໍ່ ຂ້າງນັ້ນແຫຼະ ຂ້າງເຮືອນເຂົາມາຂ້າງນີ້. ລົງຕັດລົງໄປທາງພຸ້ນເນາະ. ໂດຍ. ອັນນັ້ນກໍອີກໄປຝັ່ງໜຶ່ງຂອງເຂົາເຈົ້າ. ໂດຍ. ໂອ້ ແຕ່ວ່າເຮືອນເຈົ້ານີ້ມີຂອງປູກຂອງຝັງເນາະ. ໂດຍ. ຄັກຢູ່ເດ້ພີ່ນ້ອງ. ອ້ອຍນີ້ກໍປູກເນາະ. ໂດຍ. ຊ່ຳຊິກິນນີ້ ຫວານເດ້ນີ້. ເອົາມາທາງນີ້ເນາະ. ໂດຍ. ເດີ່ນລະ ໂອ້ ກວ້າງພີ່ນ້ອງເນາະ ຄືວ່າ ຖືວ່າເດີ່ນນີ້ງາມ ບໍ່ໄດ້ມີໂກນມີຫຍັງ ມີແຕ່ວ່າປູກເຮືອນປູກຊານໃສ່ນີ້ສະບາຍເລີຍ. ໂດຍ. ບໍ່ຕ້ອງປັບອີ່ຫຍັງມາກມາຍ. ຍາມນ້ຳ ຍາມຝົນເລີຍ ຍັງມີແຕ່ນ້ຳ ນ້ຳແບບນ້ຳ ມີນ້ຳຢູ່ນີ້. ນ້ຳຢາກຄ້າງຢູ່ບໍ່? ນ້ຳຄ້າງນັ້ນແຫຼະ. ອໍ ນ້ຳຢາກຄ້າງ ແບບບ່ອນນັ້ນແຫຼະ ນ້ຳຄ້າງ. ຄ້າຍໆແບບນັ້ນແຫຼະເນາະ. ໂດຍ. ຄ້າຍໆວ່າພື້ນມັນຍັງຕ່ຳຢູ່ເນາະ. ໂດຍ. ຄັນວ່າຖົມກໍຖົມບໍ່ຫຼາຍດອກ ພື້ນມັນຍັງຂັງຢູ່ພີ່ນ້ອງ ຄັນຊິເວົ້າກັນ. ນ້ຳມັນຄ້າງ ຄັນຝົນຕົກຫຼາຍນີ້ນ້ຳມັນຄ້າງແຖວນີ້ນະ. ເນາະ ເອົາ ກະນີ້ແຫຼະພີ່ນ້ອງເອີຍ ເຮືອນຊານລາວເນາະ ຢູ່ນຳກັນກັບເປັນຄອບຄົວໃຫຍ່. ຕອນເຈົ້າມີຄອບຄົວກັບຜົວ ກໍນອນຢູ່ເຮືອນຫຼັງນີ້ບໍ່? ບໍ່ ເມືອເຮືອນຜົວ. ເອົ້າ ຈະເມືອຢູ່ເຮືອນຜົວວ່າຊະ? ໂດຍ. ໂອ້ ມາຢູ່ເຮືອນຜົວແລ້ວກໍຈັ່ງ ອັນນ່າ ແບບຜິດກັນແລ້ວກໍຈັ່ງກັບມາ. ໂດຍ. ລູກນັ້ນນະມາເບິດເລີຍເນາະ. ໂດຍ. ລູກມັນຢູ່ນຳຂ້ອຍເບິດ. ລູກກໍບໍ່ຄ່ອຍຕິດພໍ່ເນາະ. ໂດຍ. ຕິດຢູ່ ແຕ່ພໍ່ບໍ່ຢາກລ້ຽງ ມາສົ່ງໃຫ້ຂ້ອຍໝົດນະ. ອໍ ພໍ່ບໍ່ເອົາ. ໂດຍ ພໍ່ບໍ່ເອົາ. ເພາະວ່າເຮັດຈັ່ງໃດຂ້ອຍບໍ່ເອົານະ ຂ້ອຍເອົາ ຂ້ອຍເອົາ. ກໍເລີຍຈຳເປັນນັ້ນ ເຈົ້າເອົາມາລ້ຽງເນາະ. ໂດຍ. ໂອ້ ເອົາ ອັນນີ້ຊະເນາະ ນີ້ແຕ່ວ່າ ອັນນີ້ແຫຼະເນາະ ເລີ່ມໃຫຍ່ແລ້ວເນາະ ລູກເຕົ້າກະ. ອັນນີ້ລະຜູ້ກົກນີ້. ເອີ້ນລາວມາເບິ່ງຢູ່ ເອີ້ນລາວມາຢືນ ເອີ້ນລາວມາພີ້ກໍໄດ້. ມາພີ້ ມາລູກ. ໃຊ່ຜູ້ຊາຍນີ້ບໍ່? ໂດຍ ນີ້ແຫຼະ. ໂອ້ ນີ້ ລູກກົກອັນນີ້ເນາະ. ໂດຍ. 8 ປີຊັ້ນບໍ່? 8 ປີ. ໃຊ່ອັນຜູ້ຍິງນີ້ເດ້ຊະ? ຜູ້ຍິງຫັ້ນເດ້ ເຂົາສອງຄົນນະ. ຜູ້ຍິງອັນສອງຄົນຫັ້ນເນາະ. ໂດຍ. ອໍ ນີ້ພີ່ນ້ອງ ນີ້ຜູ້ກົກ ຜູ້ກາງອັນທີສອງ ຜູ້ນ້ອຍຫັ້ນເນາະ. ໂດຍ. ສາມແມ່ນ້ອງ ຢູ່ນຳພໍ່ ພໍ່ບໍ່ເອົາ ເລີຍມາຢູ່ນຳແມ່. ຢູ່ນຳແມ່ເບິດເລີຍບາດນີ້ເນາະ. ໂດຍ. ເນາະ ບໍ່ໄດ້ ກຳລັງຢາກ ກຳລັງກິນເດ້ນີ້ເນາະ. ໂດຍ. ກຳລັງກິນແຮງອັນນີ້. ກຳລັງແບບວ່າເຂົ້າຕົ້ມຂະໜົມເນາະ ຫຼັກໆເລີຍກໍຊ່ຳນີ້ນີ້. ເຈົ້າກິນຂະໜົມເກັ່ງຢູ່ບໍ່ລະ? ເຈົ້າກິນຂະໜົມເກັ່ງຢູ່ບໍ່? ອໍ ບໍ່ຄ່ອຍກິນປານໃດເນາະ. ໂດຍ. ແຕ່ຊິໜັກກໍຢ້ານຜູ້ນ້ອຍ. ຄັນມີກໍກິນ ຄັນບໍ່ມີກໍແລ້ວຢູ່ໄປແນວນີ້ແຫຼະ. ບໍ່ໄດ້ແອ່ວຂໍເງິນນຳແມ່ໄປຊື້ບໍ່? ໂດຍ. ອໍ ທຳມະດາຊະເນາະ. ໄປໄວ້ ໄປໄວ້ລູກ ໄປໄວ້ ເນາະ. ເອົາ ໂອເຄ ຊະ ໄປເບິ່ງແມ່ລຸງນ້ອຍກ່ອນເຮົາບາດນີ້ ພີ່ນ້ອງເອີຍ. ພາເລາະເບິ່ງເດີ່ນເນາະ ຄັນຊິເວົ້າກະ. ໂອ້ ລະວັງເດີນີ້ເນາະ ພະລາດເດ້ນີ້ ໄປອຸ້ມລູກນີ້ ອຸ້ມລູກນີ້ລະວັງເດີ. ໄດ້ແລ້ວລະບໍ່? ໃຊ່ນະ ໂທ້. ເອົາ ກິນຫຼາຍເຕີບຢູ່ບໍ່? ໂອ້ຍ ເອົາ ຍຸງຫຼາຍ ເປີດອອກກ່ອນ ເປັນຫຍັງອັນນີ້ ຜ້າລາວກະເນາະ ໂພດໂພ. ຜ້າເອົາມາແຕ່ໃສອັນນີ້ນີ້? ຜ້າຫົ່ມເຈົ້າບໍ່? ຜ້າຫົ່ມເຈົ້າບໍ່ນີ້ນະ? ບໍ່ແມ່ນ. ຂອງໃຜຊະ? ຜ້າຢູ່ໃນເຮືອນນີ້ແຫຼະ. ເອົາມາພີ້ກ່ອນກໍໄດ້ ພໍໄດ້ມາປິດກັ້ນເນາະ. ໂດຍ. ກິນເຂົ້າຮຽບຮ້ອຍແລ້ວ ກິນທັງເຂົ້າທັງນົມ. ເອົາ ກ່ອນອື່ນເດ້ພີ່ນ້ອງເອີຍເນາະ ກະເປັນເອື້ອຍກັບນ້ອງກັນແທ້ໆ. ໂດຍ. ເອື້ອຍນັ້ນກະເປັນແມ່ຮ້າງຄືກັນ ທາງນ້ອງກະເປັນແມ່ຮ້າງພີ່ນ້ອງ ຮ້າງທັງສອງເລີຍ. ອັນນີ້ຮ້າງລູກໜຶ່ງ ຮ້າງລູກສາມເນາະ. ໂດຍ. ອັນນີ້ສາວລຳເພັນແມ່ລ້ຽງດ່ຽວອັນນີ້. ໂດຍ. ເຈົ້າຊື່ແນວໃດເກາະ? ຊື່ເຫັນ. ຮະ? ເຫັນ. ເຫັນ. ໂດຍ. ແບບມອງເຫັນນີ້ບໍ່? ໂດຍ. ອໍ ຊື່ນ້ອງມອງເນາະ ຊື່ນ້ອງມອງເຫັນ. ໂດຍ. ຖ້າຊິໃຫ້ເວົ້າຕົງ ໃຫ້ຊື່ນ້ອງມອງກໍໄດ້ເນາະ. ໂດຍ. ນ້ອງມອງ ພາສາບ້ານເຮົາກະ ໂດຍ. ອາຍຸລາວບໍ່ຄ່ອຍໃຫ້ປານໃດເນາະ. ໂດຍ. ນອນກາງຄ່ຳກາງຄືນກໍຄັນວ່າໃຫ້ນີ້ຢູ່ຍາກເດ້ນີ້. ກາງຄືນກໍລາວນອນແບບບໍ່ໄດ້ໃຫ້ປານໃດດອກ. ຄັນລາວຮູ້ເມືອມາລາວກໍໃຫ້ ບໍ່ ອັນນັ້ນນອນກໍໄດ້. ສ່ວນຫຼາຍກໍເດັກນ້ອຍກໍມີແຕ່ຊ້ອນເມືອມາກໍຫິວເຂົ້າເນາະ. ໂດຍ. ຫິວເຂົ້າ ຫິວນົມ ຫິວນ້ຳຫັ້ນນະ ແນວຢູ່ແນວກິນຈັ່ງກະປະມານນີ້ແຫຼະ. ເສື້ອຜ້າໜ້າແພກໍບໍ່ຄ່ອຍມີເດີພີ່ນ້ອງເອີຍເນາະ ທັງຄົນນ້ອຍນີ້. ເນາະ. ຍຸງກໍຫຼາຍແທ້ນີ້ບໍ່? ໂພດອີ່ຫຼີນີ້ ຍຸງຫຼາຍ ຂັບມາຫຼາຍຍຸງ. ເລີ່ມນີ້ບັດຍັງຫຼາຍ ໃຫ້ເຂົາເຈົ້າມາຕັດເອົາໂລດອັນນີ້ນະ. ໂດຍ ມື້ອື່ນຍັງໃຫ້ນ້າບ່າວຕັດ. ຕັດນັ້ນແອນອອກໄປນີ້ແປນສະບາຍເລີຍນີ້ ມັນບໍ່ມີຍຸງ. ມັນຊິໄດ້ແປນ ມັນຊິໄດ້ໂລ່ງແດ່ຈັກໜ້ອຍເນາະ. ໂດຍ. ຄັນນອນຢູ່ເຮືອນໃຫຍ່ນີ້ກໍໄດ້ຢູ່ ແຕ່ວ່າລາວບັດບໍ່ໄດ້ຈ້ຳຮີດເນາະ. ໂດຍ. ຕ້ອງຈ້ຳຮີດ ເສຍໝູເສຍຫຍັງອີກພີ່ນ້ອງເອີຍ ກໍເລີຍມາປຸກກະຕູບນອນຢູ່ນີ້ກ່ອນ. ໂດຍ. ເຫັນໄດ້ວ່າສ່ວນຫຼາຍແບບນອນກັບມັງກີ້ຢູ່ບ່ອນນອນ ມັນຊິບໍ່ມີບ່ອນນອນ ເຮືອນຫຼັງນ້ອຍໆນະ ມັນຫຼາຍຄົນ. ເຮືອນຫຼັງບໍ່ໃຫຍ່ ແລ້ວມັນກີ້ຄົນຫຼາຍຄົນຢູ່. ກໍຢາກລຳບາກແດ່ແຫຼະເນາະ. ໂດຍ. ແຕ່ວ່ານ້ຳຂັງເນາະ ໝ່ອງເຮືອນເຈົ້າເນາະ. ໂດຍ. ວ່າຝົນຕົກມາແຮງນີ້ ນ້ຳຖ້ວມເບິດນີ້ ແຖວກະຕູບລາວນີ້ພີ່ນ້ອງ ປຽກເບິດເລີຍແຖວນີ້ ນ້ຳອັ່ງ ອັນທີ່ວ່າໄປ ນ້ຳຝົນຫຼາຍ ນ້ຳເຕັມໝົດເລີຍນີ້. ເນາະ ເອົາ ຕາມນັ້ນລະຊະພີ່ນ້ອງເນາະ ມາຢ້ຽມມາຢາມຖາມຂ່າວ ບໍ່ໄດ້ຊື້ຫຍັງມາຝາກຊ້ຳ ອັນນ່າ ກະຕົ້ມຂະໜົມກໍບໍ່ໄດ້ຊື້ມາຕິດລົດຕິດລາງເລີຍພີ່ນ້ອງເອີຍ. ດຽວຊິເອົາເງິນໄວ້ໃຫ້ ແລ້ວກໍຊຸມເຈົ້າກໍຈັດແຈງເບິ່ງແຍງກັນເດີ. ໂດຍ. ອັນນ່າ ທາງນ້ອງເພັນເນາະ. ໂດຍ. ເອົາລະ ແບ່ງກັນເດີຫຼ້າເດີ ຫຼືວ່າອັນນັ້ນນະ ຂອບໃຈ ໃຜກໍໄດ້ເນາະ. ໂດຍ. ເອື້ອຍນ້ອງພີ່ນ້ອງນອນຢູ່ກິນນຳກັນຫັ້ນແຫຼະເນາະ. ໂດຍ. ເອົາ ຖ້າວ່າມີເສື້ອຜ້າໜ້າແພ ຫຼືຈັ່ງໃດ ດຽວຊິຂັດຕອງມາໃຫ້ທາງຄົນນ້ອຍດອກເດີ. ໂດຍ. ຖ້າວ່າມີພີ່ນ້ອງເອີຍ ຈະມາຝາກເນາະ. ນັ້ນແຫຼະພີ່ນ້ອງ ເລື່ອງຄູ່ຄອງຈັ່ງຊີ້ແຫຼະເນາະ ປະຖິ້ມປະຮ້າງກັນນີ້ກໍ ໂອ້ຍ ຜົນສຸດທ້າຍມາກັນນີ້ແຫຼະເນາະ. ໂດຍ. ຄັນວ່າແມ່ບໍ່ເອົານີ້ ໃຜຊິເອົາບາດນີ້ເນາະ. ໂດຍ. ດີຢູ່ ແມ່ບໍ່ເອົາກໍແລ້ວ. ແມ່ຍັງຮັບດູແລເອົາຢູ່ເນາະ. ໂດຍ. ຄັນວ່າຄືແມ່ບໍ່ເອົານີ້ກໍ ພໍ່ກັບປ້ານີ້ ໂອ້ຍ ກຳພ້າແຫຼະ. ໂດຍ. ອີ່ຕົນແຕ່ຫຼານ ຍັງນ້ອຍ ບໍ່ຮູ້ຈັກ ກໍໄດ້ເດືອນ ຄວາມ ກໍໄດ້ເດືອນປາຍເນາະ. ໂດຍ ຫາກໍໄດ້ 2 ເດືອນ. 2 ເດືອນປາຍ ສ່ຳກັນກັບນ້ອງເມສານະ ພີ່ນ້ອງ ຄັນຊິເວົ້າກະ ໂອເຄ ໂອເຄ ເອົາຊະເດີ ມີແຕ່ວ່າຫັ້ນລະ ດຽວບໍ່ຊຽງຊິມາຢ້ຽມຢາມ ຖາມຂ່າວໃໝ່ເດີນ້ອງເດີ ທັງສອງເດີ. ຂອບໃຈຫຼາຍໆ ເນາະ ເດີນທາງກ່ອນ ສະບາຍດີ. ໂດຍ ເອົາ ອັນປົດໄມໃຫ້ບໍ່ຊຽງແດ່. ໂອເຄ ໄປເນາະ ໂອ້ຍ ແລ້ວຢາກມື່ນລື່ນນີ້ເດ້ນີ້ເນາະ. ໂອ້ ໂທ້ ພີ່ນ້ອງເອີຍ ເບິ່ງ ພໍດີໆນີ້ເນາະ. ໂອ້ ມັນຂີ້ຕົມມື່ນແດ່ນີ້ນະ ເຂົາຮ້ອງຂີ້ຕົມຕິດອີກແນວໜຶ່ງໄດ໋. ຫຼາຍດີ ຄົນຫຼາຍດີ. ອ່ະເນາະ ຫັ້ນລະພີ່ນ້ອງເອີຍ ຢ້ຽມຢາມຖາມຂ່າວເນາະ ກະມີຫຍັງກະຊ່ວຍເຫຼືອເບື້ອງຕົ້ນລາວໄປ ພີ່ນ້ອງເອີຍ ຊ່ອຍກັນເບິ່ງແຍງກັນໄປຫັ້ນແຫຼະເນາະ. ຕັດຫຍ້າໂຕນີ້ໄປເດກະ ມັນກະຊິແປນ ແລ້ວກະໄຄຢູ່ດອກພີ່ນ້ອງເອີຍ ເພາະບໍ່ມີຍຸງມາກັດມາຕອມ. ເດີ່ນລາວກວ້າງພີ່ນ້ອງເອີຍ ເດີ່ນລາວນີ້ພີ້ລະ ຢືນຢູ່ພີ້ ທາງພີ້ ອ້ອມອອກໄປໜ້າທາງ ທາງຢາງພຸ້ນ ແມ່ນເບິດເລີຍເນາະ. ໂອ້ໂທ້ ໝາກມີ້ໜັງບໍ່ ຄືໝາກມີ້ຫຍັງອັນນີ້ ພວກແທ້ນີ້ເນາະ. ໄປແລ້ວເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ ລ່ຳໆລວຍໆ ສຸກກາຍສະບາຍທາງໃຈນຳກັນເບິດສູ່ຄູ່ສູ່ຄົນເນາະ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.